ຈົ້າ ມື້ນີ້ເຮົາກະມີໂອກາດເນາະ ຢາກມາສອນແນະນຳເນາະ ສະເພາະບາງຄົນທີ່ຍັງບໍ່ທັນຮູ້ວ່າວິທີອັດເນາະ ອັດສຽງຈາກຄີບອດ ຫຼືວ່າຂອງຄົນອື່ນທີ່ເຮົາໄປເຫັນມາເນາະ ໄປເຫັນມາ ເຮົາຫຼິ້ນວ່າ ໂອ້ ຢາກໄດ້ສຽງນີ້ເດເນາະ ເຮົາຊິເອົາໄປໃສ່ແຊມ ເຮົາເຮັດຈັ່ງໃດເນາະ. ບາງຄົນກະຮູ້ແລ້ວເນາະ ກະຜ່ານໄດ້ເນາະ ແຕ່ຖ້າອັນນີ້ກະຜູ້ໃດຍັງບໍ່ທັນຮູ້ກະລອງຕິດຕາມເບິ່ງເນາະ. ອັນນີ້ເປັນປະສົບການຂອງຂ້າພະເຈົ້າເອງເນາະ ກະອາຈານອື່ນກະບໍ່ຮູ້ນຳເນາະວ່າເພິ່ນເຮັດຈັ່ງໃດ ຫຼືວ່າມີປະສົບການຈັ່ງໃດດີກວ່ານີ້ເນາະ. ແຕ່ວ່າອັນນີ້ເປັນບົດຮຽນຂອງຂ້າພະເຈົ້າເນາະ. ສິ່ງແລກກໍຄືເນາະ ຄັນເຮົາຊິໄປເອົາສຽງເນາະ ຕົວຢ່າງຄືສຽງ ເຮົາ ຕົວຢ່າງເຮົາຢາກໄດ້ສຽງນີ້ເນາະ ເຮົາຈະໄປເຮັດແຊມ ເຮົາໃສ່ຊຸດແຊມເຮົາໃໝ່ ເຮົາຊິໄປເຮັດຈັ່ງໃດເນາະ. ກໍລະນີເຮົາບໍ່ມີໄຟລ໌ເວບເນາະ ອັນນີ້ໝາຍຄວາມວ່າເອົາໄຟລ໌ເວບ ເຮັດອັດຈັ່ງໃດໃຫ້ມັນໄດ້ເນາະ ຄືເອົາໄປເຮັດໄຟລ໌ເວບເປັນສຽງແຊມຫັ້ນເນາະ. ອັນນີ້ແຕ່ລະທ່ານຕ້ອງມີ USB ເນາະ USB ຊຸບໃສ່ຄີບອດກ່ອນ ແລ້ວກະເຮົາຊິເອົາໂນດໃດແດ່ ໂນດໃດແດ່ເນາະ ມາເບິ່ງນຳກັນເນາະ. ແຕ່ກ່ອນອື່ນເນາະ ເຮົາສົມມຸດຕົວຢ່າງເຮົາຊິເອົາສຽງ YC40 ນີ້ເນາະ ເຮົາຕ້ອງໄດ້ມາກຳນົດຄ່າຣີເວີບຂອງມັນລົງກ່ອນເນາະ. ກຳນົດຄ່າຣີເວີບກໍຄືຕົວນີ້ເນາະ ຄ່າຣີເວີບຈາກ 70 ເອົາລົງມາໃຫ້ມັນຍັງເຫຼືອສູນເລີຍເນາະ. ແລ້ວກະຄ່າຄວາມແຮງຂອງມັນເນາະ ຄວາມແຮງຂອງມັນຄືຕົວນີ້ຢູ່ປະມານ 110 ເນາະ ເຮົາກໍເອົາຂຶ້ນເຕັມສະປີດເລີຍເນາະ. ຄັນວ່າເຮົາຢາກໃຫ້ມັນດັງແຮງເນາະ ເຮົາກໍເອົາຂຶ້ນເຕັມໄດ້ເນາະ ຫຼືວ່າຜູ້ໃດມັກສຽງທຳມະດາສ່ຳນີ້ກໍໄດ້ແລ້ວ ກໍຖືວ່າໂອເຄແລ້ວເນາະ ປະມານ 110 ຫຼືວ່າ 120 ເນາະ. ຫຼັງຈາກນັ້ນເຮົາກໍກົດອັດເຣຄອດທຳມະດາເລີຍເນາະ ເຂົ້າປຸ່ມອັນນີ້ເນາະ ອັດເຣຄອດທຳມະດານີ້ເນາະ ເຮົາກໍອັດໄວ້ ກົດປຸ່ມອັດ ຕົວນີ້ຄືອັດເພງຫັ້ນແຫຼະເນາະ. ອັດແລ້ວ ບັດນີ້ຊິເອົາໂນດໃດແດ່ເນາະ ຄືຂ້າພະເຈົ້ານີ້ເລືອກເອົາແຕ່ໂນດໂດເນາະ ມັນຈະມີໂນດໂດໜຶ່ງ ໂດໜຶ່ງເນາະ ກົດອັດໄວ້ໂລດເນາະ. ວິທີກົດກໍກົດແຮງໆໂລດເນາະ ກົດແຮງໆໂລດເນາະ ກົດແຮງ ເຕັມແຮງເຮົາແຫຼະເນາະ ເພື່ອມັນຈະອອກມາສຽງທີ່ເຕັມສະປີດເນາະ. ແຕ່ລະໂນດອັດແມ່ນກົດສຽງແຮງຕ້ອງໃຫ້ເຕັມທີ່ເນາະ. ມີໂນດໂດໜຶ່ງ ໂດສາມ ແລ້ວກະໂດສີ່ ໂດຫ້າເນາະ ໂດຫ້າ. ແລ້ວຕໍ່ມາກໍມີພວກ ມີຊີມີຊອນເນາະ ເຮົາເອົາແຕ່ລະອັນກຸ່ມ ມີໂດກັບຊອນເນາະ ໂດກັບຊອນ ຫຼືວ່າຊີກໍໄດ້ເນາະ. ເຮົາເອົາມາ ເວລາເຮົາເອົາມາດຶງໃຫ້ມັນ ສຽງມັນຈັ່ງຊິບໍ່ແຕກປານໃດເນາະ. ເອົາແຕ່ສາມຈົນຮອດຫ້າເນາະ ແລ້ວກໍໂຕທີຫົກເນາະ ຖ້າເອົາໄດ້ກໍເອົາໂຕທີຫົກ ຄັນຖ້າມັນໜັກຫຼາຍແລ້ວກໍບໍ່ເອົາກໍໄດ້ເນາະ. ເຮົາລາກຊອນ ຫຼືວ່າລາກຊອນທີຫ້ານີ້ໄປກວມໂຕທີຫົກເລີຍກໍໄດ້ເນາະ. ຕົວຢ່າງຄືແນວນີ້ເນາະ ເຮົາເອົາເມັດນີ້ມາໃສ່ຢູ່ໂປຣແກຣມໄດ້ແລ້ວ ເຮົາກໍລາກນີ້ມາຮອດ ສົມມຸດເຮົາມີຊອນແລ້ວເນາະ ມີຊອນສາມແລ້ວ ເຮົາກໍແຄ່ລາກກວມມາຮອດນີ້ເນາະ ກ່ຽວກວມມາຮອດຟານີ້ ໂຕນີ້ເນາະ ແລ້ວບັດນັ້ນຊອນກໍຊິລາກກວມພວກນີ້ມາຮອດນີ້ ມາສຸດນີ້ເນາະ. ອັນນີ້ເປັນກຸ່ມທີໜຶ່ງ ກຸ່ມທີສາມ ກຸ່ມທີສີ່ ກຸ່ມທີສີ່ກໍເຮັດຄືກັນເນາະ. ອັນນີ້ເວລາກໍຍາວເຕີບແລ້ວເນາະ ຂ້າພະເຈົ້າຈະສອນຄ່າວໆໄວ້ກ່ອນເນາະ. ຖ້າໃຜສົນໃຈກໍກົດໄລ ກົດຕິດຕາມໄວ້ເນາະ. ຄລິບຕໍ່ໄປກໍຄືໜ້າຈະສອນເປັນວິທີນຳໃຊ້ໂປຣແກຣມຕັດສຽງເນາະ ແລ້ວກໍເອົາໄປໃຊ້ໂປຣແກຣມໂຕໃດເນາະ ເພື່ອມາເຮັດເປັນສຽງແຊມອອກມາເນາະ. ອັນນີ້ມັນ ຄັນຜູ້ໃດສົນໃຈກໍກົດໄລໄວ້ເນາະ ກົດ Subscribe ໄວ້ເນາະ. ກົດຕິດຕາມໄວ້ ແລ້ວກະມັນມີວິດີໂອໜ້າກະຫາກຈະເຫັນຂຶ້ນມາດອກເນາະ ວິດີໂອສອນຕໍ່ໄປເນາະ. ຂໍຂອບໃຈ.